ເບິ່ງພີ່ນ້ອງ ໂອ້ຍ ພວກຄັກແທ້ພີ່ນ້ອງ. ສະບາຍດີພີ່ນ້ອງປ້ອງປາຍໝົດທຸກຜູ້ທຸກຄົນເນາະ ທີ່ເຂົ້າມາເບິ່ງ. ມື້ນີ້ກໍທາງຊ່ອງວິຖີຊີວິດບ້ານນອກ ຊິພາພີ່ນ້ອງມາຫາໜໍ່ພີ່ນ້ອງ ຫາໜໍ່ຍາມແລງເນາະ. ໜໍ່ບໍ່ໃຫຍ່ ໜໍ່ນ້ອຍເນາະພີ່ນ້ອງເນາະ. ກໍມາລໍລຸ້ນເບິ່ງນຳກັນວ່າຊິໄດ້ໜໍ່ບໍ່ນີ້ ວ່າຊິມີບໍ່. ສະບາຍດີ. ໂອ້ ຟ້າລົງພີ່ນ້ອງເອີຍ ບໍ່ເປັນຕາຢ້ານເລີຍ. ໜໍ່ຍັງບໍ່ອອກມາແຕ່ບໍ່ ໜໍ່ນັ່ງນີ້. ກໍລຸ້ນໄປເລື້ອຍພີ່ນ້ອງເນາະ. ຮະ ເຫັນບໍ່ ເຫັນແລ້ວພີ່ນ້ອງ. ກໍມີໜໍ່ແນວນີ້ແຫຼະຍາມນີ້. ຮະ ເຫັນບໍ່ ເຫັນແລ້ວພີ່ນ້ອງ. ໂອ້ຍ ຟ້າລົມເປັນຕາຢ້ານພີ່ນ້ອງ. ໄດ້ແລ້ວ ກໍແມ່ນໜໍ່ພີ່ນ້ອງ. ໂອ້ຍ ຟ້າລົມແຮງພີ່ນ້ອງເອີຍ. ອາກາດກໍເຢັນດີຂະໜາດພີ່ນ້ອງ ຟ້າລົມ. ດຽວເອົາລົງກ່ອນ. ໜໍ່ຍາມແລງກໍຊິປະມານນີ້ແຫຼະພີ່ນ້ອງເອີຍ ບໍ່ມີໜໍ່ໃຫຍ່ເນາະ. ກໍລໍລຸ້ນເບິ່ງວ່າຊິໄດ້ແກງບໍ່ນີ້ ມື້ແລງນີ້. ນ້ອງໄລ່ເອົາ ຫັ້ນ ໃສ ອໍ ພີ່ນ້ອງ ນ້ອງໄລ່ອອກແລ້ວ. ດິນຊຸ່ມຢູ່ແຖວນີ້ເນາະ ນ້ອງອອກແລ້ວ. ໜໍ່ໄລ່ ແມ່ນບໍ່? ໜໍ່ໄລ່ບໍ່? ແມ່ນ. ນີ້ໆ ເຫັນບໍ່? ເຫັນປາຍມັນເນາະ ຕົວນັ້ນ. ນີ້ໆໆ ຢູ່ນີ້ ເຮີ້ຍ ມານີ້ເນາະ. ນີ້ໆ ເຕີມກິນເນາະ. ຄືຊົງ ຄືຊິຫວານຮະ. ພໍໄດ້ແກງພີ່ນ້ອງເອີຍ. ໂອ້ຍ ພີ່ນ້ອງ ແມ່ນແລ້ວ ໜໍ່ນ້ອຍແລ້ວ ເຈີແລ້ວພີ່ນ້ອງ. ເບິ່ງ ເບິ່ງພີ່ນ້ອງ ໂອ້ຍ ພວກຄັກແທ້ພີ່ນ້ອງ. ເພາະວ່າຕາມ ໜໍ່ມັນໝູພີ່ນ້ອງ. ເອີ ໜໍ່ມັນໝູນີ້ ບໍ່ແມ່ນໜໍ່ໄຜ່. ໂອ້ຍ ຄັກ ຄັກຫຼາຍພີ່ນ້ອງເອີຍ. ຕັດເອົາພຸ້ນແຫຼະ ພໍໄດ້ແກງພີ່ນ້ອງເອີຍ. ບັນຍາກາດພີ່ນ້ອງເອີຍ ຍາມແລງ ໂອ້ຍ ລົມພັດວີໆຢູ່ ກໍພໍໄດ້ກິນແລງເນາະ ແກງກິນແລງເນາະພີ່ນ້ອງເອີຍ. ບັນຍາກາດຍາມແລງສຸດຍອດພີ່ນ້ອງເອີຍ ທ້ອງຟ້າແຈ່ມໃສດີ. ພຸ້ນນະ ຊຸມແຖວນັ້ນນະນ້ອຍ ມີຢູ່ນີ້ນະ. ໄປ ວ່າຂ້າມນ້ຳໄປຟາກນັ້ນນະ ຊິມີ ເປັນບາງຊຸມເນາະ ບໍ່ໄດ້ຊຸມໃດມັນຊຸມໆ ອອກຊຸມໆ ມັນຈະ ມັນ ໂອ້ຍ ຊອກເລາະຕາມນີ້ພີ່ນ້ອງ. ຊຸມນີ້ກໍບໍ່ອອກວະ. ບໍ່ອອກວະພີ່ນ້ອງເອີຍ. ເອົາພີ່ນ້ອງ ຜົນຂອງການຫາໜໍ່ກໍຖືວ່າພໍໄດ້ແກງພີ່ນ້ອງເນາະ. ໂອ້ຍ ຖືວ່າຫາໜໍ່ຍາມແລງພີ່ນ້ອງເອີຍ ພໍໄດ້ຢູ່ໄດ້ກິນພີ່ນ້ອງເອີຍ. ຜູ້ໃດເຂົ້າມາເບິ່ງຄລິບນີ້ກໍຝາກກົດໄລກົດແຊເດີພີ່ນ້ອງ. ແກງແຊບໆເນາະ ພາພີ່ນ້ອງກິນພີ່ນ້ອງເອີຍ. ເອົາ ມື້ແລງຈັ່ງຄ່ອຍພໍ້ກັນໃໝ່ພີ່ນ້ອງເອີຍ. ມາກິນແກງໜໍ່ນຳກັນພີ່ນ້ອງ. ເອົາ ພີ່ນ້ອງ ຫຼັງຈາກຕົ້ມແລ້ວກໍຊິຖອກນ້ຳຕົ້ມ ກໍກຽມແກງພີ່ນ້ອງເອີຍ. ແລ້ວກໍເຫັດພີ່ນ້ອງ ແກງຈະໃສ່ເຫັດເນາະ ໃສ່ເຫັດ ໃສ່ໃບຕຳເໜັນເນາະ ແລ້ວກໍເນົາພີ່ນ້ອງເອີຍ ຜັກເນົາ ຫຼືວ່າຜັກຂະເນາະ ເຫັດດິບ ແລ້ວກໍຜັກສົ້ມ ແລ້ວກໍເຫັດເຟືອງພີ່ນ້ອງ ແລ້ວກໍນ້ຳຢານາງພີ່ນ້ອງ. ຊິແກງແຊບໆເດີພີ່ນ້ອງ. ມັນກໍຕົ້ມຈືດແລ້ວພີ່ນ້ອງເອີຍ. ນ້ຳຢານາງພີ່ນ້ອງ. ໃສ່ນ້ຳເອົາຫຼາຍເລີຍ. ໂອ້ ບັກແກ່ນກໍຮ້ອງຈົນຄ່ຳເນາະ ຈົນເດິກພຸ້ນແຫຼະເນາະ. ຢານາງ ໜຽວໆ ນ້ຳໃສ່ອີກບໍ່ນະ? ມັນໜ້ອຍ. ເຈົ້າເຮັດເທື່ອນັ້ນນ້ຳມັນຂຶ້ນ ໃສ່ໄຂ່ເດ້. ເອົາມາໃສ່ອີກໜ້ອຍໜຶ່ງ. ນ້ຳບໍ່? ສະບາຍດີພີ່ນ້ອງປ້ອງປາຍ ມາເດີ ກິນເຂົ້າແລ້ວພີ່ນ້ອງເອີຍ. ກິນແກງໜໍ່ໄມ້ເນາະ. ໜໍ່ໄມ້ ໃສ່ໄຂ່ມົດຕົ້ມເນາະ. ຜ່ານເນາະ ກັບລຸ້ນຈ້ຳໄດ້ບໍ່ຜ່ານ. ອັນນີ້ເຂົາເອີ້ນແກ້ວ ແຕ່ເທື່ອມັນແກ້ງອອກ ເຂົ້າຫຼາມ ແປ້ງນົວຈະຈ້ຳໄດ້ ເອົາຕອນເຂົ້າຈ້ຳໄດ້ ແລ້ວເພຍບາຍເອົາ. ມັນບາຍເອົາ ມັນບາຍເອົາ ມັນບໍ່ແກ້ງ. ແມ່ນຄັກເນາະ ຄົບແຮງຄັກ ລອງກິນດູໄປ.